ສະບາຍດີ ນ້ອງໆນັກຮຽນນັກສຶກສາ. ຜ່ານໄປໄດ້ສີ່ຫ້າມື້ນີ້ ອາຈານບໍ່ໄດ້ອອກມາແກ້ບົດເລກເນາະ ລົງຢູ່ໃນຢູທູບ ແລະໃຫ້ນ້ອງໆນັກຮຽນໄດ້ເບິ່ງແລ້ວເນາະ. ມື້ນີ້ອາຈານຈະມາສອນຕໍ່ເນາະ ບົດຮຽນບົດຝຶກຫັດຊັ້ນ ມ.4 ເນາະ ພາກໄຟຟ້າກະແສສະຫຼັບ ພາກໄຟຟ້າກະແສສະຫຼັບ ຕົວນີ້ເນາະ. ພາກໄຟຟ້າກະແສສະຫຼັບນີ້ ເຮົາຈະໄດ້ຮຽນຮູ້ຫຍັງແດ່ ໂດຍສະເພາະຢູ່ ມ.4 ນີ້ ບົດຮຽນມັນຈະບໍ່ໄດ້ ເຮົາຈະບໍ່ໄດ້ຮຽນຫຼາຍເນາະ. ການກຳເນີດ ບົດທີ 27 ເນາະ ການກຳເນີດ ແລະ ບົດບາດຂອງໄຟຟ້າກະແສສະຫຼັບ. ຕອນນີ້ມັນຈະເປັນທິດສະດີເນາະ ທິດສະດີຂອງມັນ ແລ້ວມັນຈະມີເຄື່ອງຈັກໂຕທີ່ມີສອງຂາເນາະ ຄືທີ່ມີຂົ້ວ N ແລະ ຂົ້ວ S ນີ້ແມ່ນແມ່ເຫຼັກເດີ ໂຕນີ້ເນາະ ຂົ້ວຂອງມັນເນາະ. ສະນັ້ນເຮົາມາຕໍ່ຢູ່ບົດທີ 29 ເລີຍເນາະ 29 ບົດນີ້ເດີ ສຳຄັນເນາະ. ບົດນີ້ ມໍເຕີຂອງກະແສສະຫຼັບ ສູດໂຕນີ້ເນາະ ສຳຄັນ ເສັງນີ້ເກັ່ງທຸກປີມີເນາະ. ກັບຄືນໄປເບິ່ງວິດີໂອຂອງອາຈານ ອາຈານກໍແກ້ຂໍ້ໜຶ່ງ ໂດຍທີ່ນຳໃຊ້ສູດໂຕນີ້ລົງກ່ອນແລ້ວເນາະ ເສັງຢູ່ຂັ້ນເມືອງຂອງເມືອງໄຊທານີເດີ ນະຄອນຫຼວງວຽງຈັນເນາະ ມີເນາະ. ສະນັ້ນ ສູດໂຕນີ້ຈຳເປັນຕ້ອງໄດ້ຈົດ ແລ້ວກໍຕ້ອງໄດ້ຈື່ນິຍາມ ແລ້ວກໍຈື່ສັນຍະລັກຂອງມັນພ້ອມ. ເວລາອອກບົດເລກມາແລ້ວເຮົາຈຶ່ງຮູ້ເນາະ ແລ້ວເຮົາຈຶ່ງຮູ້ແກ້ ແກ້ຈັ່ງໃດ. ບັດນີ້ເຮົາມາຕໍ່ບົດທີ 29 ນີ້ແມ່ນຄວາມເຂັ້ມກະແສໄຟຟ້າ ແລະ ຜົນລົບລະດັບໄຟຟ້າ. ບັດນີ້ຂໍ້ທີໜຶ່ງນີ້ແມ່ນຄວາມເຂັ້ມກະແສໄຟຟ້າມີຜົນ ແລ້ວກໍຜົນລົບລະດັບໄຟຟ້າມີຜົນ. ຕອນນີ້ເຮົາມາເລີ່ມຕົ້ນຈື່ເອົາສູດຕົວນີ້ກ່ອນ. W ນີ້ເທົ່າກັບ 2P ສ່ວນໃຫ້ T W ນີ້ແມ່ນຄວາມໄວມຸມເນາະ ຄວາມໄວມຸມ. ແລ້ວບັດນີ້ T ນີ້ແມ່ນເວລາຮອບວຽນ T ນີ້ແມ່ນເວລາຮອບວຽນ. ແລ້ວບັດນີ້ເຊິ່ງວ່າສູດຕົວນີ້ອີກ ເນື່ອງຈາກວ່າ T ນີ້ເທົ່າກັບໜຶ່ງສ່ວນ F ສະນັ້ນເຮົາໄດ້ນີ້ ເຮົາໄດ້ຈາກຕົວເທິງນີ້ ໜຶ່ງສ່ວນ F T ນີ້ໜຶ່ງສ່ວນ F ສະແດງວ່າເອົາໜຶ່ງສ່ວນ F ນີ້ມາແທນໃສ່ບ່ອນ T ນີ້ ແທນໃສ່ບ່ອນ T ນີ້ ແລະ ໄດ້ 2P ສ່ວນໃຫ້ໜຶ່ງສ່ວນ F ແລ້ວກໍເວລານີ້ເຮົາຄູນຂ້ອຍ ຫຼື ຄູນປີ້ນເນາະ ພໍດີໄດ້ 2PF. ຕົວນີ້ແມ່ນສູດລວມຂອງໂອເມກາເນາະ ຫຼື ຄວາມໄວມຸມ. ບັດນີ້ T ຕົວນີ້ F ນ້ອຍຕົວນີ້ແມ່ນຄວາມຖີ່ຂອງເວລາ ເວລາມັນປີ້ນໄດ້ຈັກຮອບ ມັນຕ້ອງມີຄວາມຖີ່ໄປນຳເນາະ ຕົວນີ້ເນາະ. ແລ້ວຕໍ່ໄປນີ້ແມ່ນເຮົາຊິໄປເບິ່ງຢູ່ໃນ ຕົວນີ້ແມ່ນເສັ້ນສະແດງຂອງ ຕົວນີ້ແມ່ນ I ຕົວນີ້ແມ່ນ U ເນາະ ນີ້ I ເວລາຮອບວຽນຕົວນີ້ເຄື່ອນທີ່ມາຮອດຕົວນີ້ແມ່ນ T ສ່ວນສອງ ແລ້ວມາຮອດນີ້ແມ່ນໜຶ່ງ T ສະແດງວ່າພໍດີຄົບຮອບວົງໝູນໜຶ່ງຮອບ ແລ້ວມາຮອດນີ້ແມ່ນ 3T ສ່ວນສອງ ມາຮອດນີ້ພໍດີ 4T 4T ສ່ວນສອງເນາະ ພໍດີ 4T ສ່ວນສອງເນາະ ຍັງເຫຼືອ 2T ພໍດີໄດ້ຄົບຮອບ ແຕ່ນີ້ມາຫານີ້ແມ່ນຮອບທີໜຶ່ງອີກ ມັນຈະເປັນວົງໝູນ ສອງວົງໝູນລະ ຕົວຢ່າງອັນນີ້ມາຮອດນີ້ແມ່ນໜຶ່ງວົງໝູນ ແລ້ວຕົວນີ້ມາຮອດນີ້ອີກແມ່ນໜຶ່ງວົງໝູນອີກ ສະແດງວ່າຕົວນີ້ເສັ້ນສະແດງ ຖ້າເຮົາເປັນວົງໝູນ ມັນຈະເຄື່ອນທີ່ຄົບຮອບວົງໝູນນີ້ແມ່ນສອງເທື່ອ. ຕົວນີ້ກໍຄືກັນ U ຕົວນີ້ຄືກັນ ໃນໂຕສູງສຸດແມ່ນຕົວນີ້ I ສູງສຸດເນາະ ຫຼືວ່າ I ມີຜົນເທົ່າກັບ I ມີຜົນແມ່ນຕົວນີ້ເນາະ I ມີຜົນ ແລ້ວບັດນີ້ I max ຕົວນີ້ແມ່ນ I ໃຫຍ່ສຸດ U ນີ້ແມ່ນ U ມີຜົນ ບັດນີ້ອັນນີ້ແມ່ນ U U ໃຫຍ່ສຸດເນາະ. ແລ້ວບັດນີ້ເຮົາມາສັງເກດຄ່າສູງສຸດທາງບວກ ແລະ ຄ່າສູງສຸດທາງລົບ ຕົວນີ້ U ຫຼື I ໃຊ້ຄືກັນເນາະ ຄືຕົວນີ້ນີ້ແມ່ນບວກ ຕົວນີ້ກໍແມ່ນບວກຄືກັນ ອັນນີ້ມັນແມ່ນລົບ ອັນນີ້ກໍລົບຄືກັນນີ້ ໃຊ້ໄປແບບນີ້ເນາະ ຕົວນີ້ເນາະ. ຍັງຕົວໃດທີ່ອາຈານສອນຍັງບໍ່ຄົບຖ້ວນເນາະ ກະຂໍໂທດຂໍອະໄພນຳເດີ. ແລ້ວບັດນີ້ເຮົາມາຕໍ່ສູດ ໂຕລຸ່ມນີ້ແມ່ນສົມຜົນຂອງ ໂຕນີ້ແມ່ນສົມຜົນຂອງກະແສໄຟຟ້າ. I ໂຕນີ້ແມ່ນ I ໂຕທີ່ແມ່ນສົມຜົນເນາະ ສົມຜົນຂອງກະແສໄຟຟ້າ. ແລ້ວບັດນີ້ U ນ້ອຍນີ້ແມ່ນສົມຜົນຂອງຜົນລົບໄຟຟ້າ. ຈຳເປັນຕ້ອງໄດ້ຈື່ເນາະ ບາງໄປຮອດຢູ່ ມ.7 ເນາະ ມັນຈະມີໝາຍຄູນຢູ່ນີ້ ອາຈານລຶບກ່ອນ ແລ້ວອາຈານຈຶ່ງແຕ້ມໃສ່ເນາະ. ໂຕນີ້ເນາະ ໂຕນີ້ມັນເປີດວົງເລັບຢູ່ນີ້ ແລ້ວມາບວກໃຫ້ ມັນຍັງບວກໃຫ້ມຸມຟີ ມຸມຟີນີ້ແມ່ນມຸມ ຫຼື ຟ້າເລີ່ມຕົ້ນເນາະ ເຂົາວ່າ ເອີ້ນວ່າຟ້າເລີ່ມຕົ້ນ. ໂຕນີ້ສຳຄັນ ໄປຮອດ ມ.7 ແລ້ວມັນຈະມີເນາະ. ມ.4 ນີ້ຖ້າຜູ້ໃດຄົ້ນຄວ້າກຽມນັກຮຽນເກັ່ງນັ້ນ ໜ້າຈະມີຄືກັນເນາະ ສຳລັບບວກກັບມຸມຟີເນາະ. I ນີ້ກໍຄືກັນເດີ ບໍ່ແມ່ນມີແຕ່ບວກໃສ່ຜົນລົບໄຟຟ້າເນາະ. ແລ້ວບັດນີ້ມາເບິ່ງໂຕນີ້ແມ່ນຄວາມຮ້ອນ ຄວາມຮ້ອນທີ່ແຜ່ອອກຈາກກະແສ ທີ່ແຜ່ອອກຈາກສາຍໄຟຟ້າ ຫຼື ເຄື່ອງຕ້ານ ໂຕນີ້ເນາະ ຕ້ອງໃຊ້ເວລາມີເທົ່າໃດ ແລ້ວກໍກະແສໄຟຟ້າມີເທົ່າໃດອີກ. ແລ້ວໂຕນີ້ເຮົາຜ່ານປ່ຽນຈາກດູເທິງນີ້ມາເດີ I ໂຕນີ້ແມ່ນ I ມີຜົນເນາະ ໂຕນີ້ເນາະ ເອີ້ນວ່າ I ມີຜົນ I ມີຜົນນີ້ເທົ່າກັບໂຕນີ້ເນາະ ເທົ່າກັບໂຕນີ້. ແລ້ວບັດນີ້ເຮົາກັບຂຶ້ນໄປເບິ່ງຢູ່ລຸ່ມນີ້ ນີ້ I ມີຜົນ I ມີຜົນມານີ້ I ມີຜົນນີ້ເທົ່າກັບ I max ນີ້ສ່ວນໃຫ້ຮາກຂັ້ນສອງຂອງສອງ. ໂຕນີ້ແມ່ນຈາກເຂົາພິສູດມາເດີ ໂຕນີ້ເນາະ ມີການພິສູດຄັກແນ່. ແຕ່ຢູ່ນີ້ອາຈານຈະບໍ່ສອນການພິສູດໃຫ້ເບິ່ງເນາະ ອາຈານຈະແນະນຳໃຊ້ສູດເລີຍ ມັນເປັນວິທີງ່າຍເນາະ. ອັນນີ້ແມ່ນ I ແລ້ວບັດນີ້ມັນມາຫາສົມຜົນຂອງ U ຫຼືວ່າຜົນລົບລະດັບໄຟຟ້າມີຜົນເທົ່າກັບ U ສູງສຸດຫານໃຫ້ຮາກຂັ້ນສອງຂອງສອງຄືກັນ ໂຕນີ້ເນາະ ຄືກັບ I ນີ້ຄືກັນ ພໍພຽງແຕ່ຈາກຜົນລົບ ຜົນລົບລະດັບໄຟຟ້າມີຜົນນີ້ປ່ຽນຈາກ I ນີ້ມາເປັນ U ຊື່ໆເດີ ປ່ຽນແຕ່ສັນຍະລັກຊື່ໆ. ແລ້ວບັດນີ້ເຮົາມາເບິ່ງຢູ່ໃນບົດຝຶກຫັດກ່ອນເນາະ ສູດຄິດຫຼາຍຈະນຳໃຊ້ແຕ່ເທົ່ານັ້ນ. ມາເບິ່ງຄຳຖາມທ້າຍບົດ ຫຼື ບົດຝຶກຫັດ ຂໍ້ທີໜຶ່ງ ຂໍ້ທີໜຶ່ງເນາະ ຂໍ້ທີໜຶ່ງຫາຂໍ້ສາມນີ້ແມ່ນໃຫ້ຕອບເອງ ຂໍ້ນີ້ເນາະ ມັນຈະເປັນຄຳຕອບ ມັນຈະເວົ້າຕົວຢ່າງ ຂໍ້ ກ ນີ້ແມ່ນ ຂໍ້ໜຶ່ງນີ້ແມ່ນ ກະແສໄຟຟ້າມີຜົນ ແລະ ຜົນລົບໄຟຟ້າມີຜົນຂອງໄຟຟ້າສະຫຼັບແມ່ນແນວໃດ? ໂຕນີ້ເຮົາຕອບທິດສະດີໃສ່ ໂຕນີ້ແມ່ນເທົ່າໃດ? ຄືຂໍ້ສອງນີ້ແມ່ນໄຟຟ້າທີ່ໃຊ້ທົ່ວໄປໃນທຸກມື້ນີ້ມີຜົນລົບໄຟຟ້າ 220 ໂວນ ໝາຍຄວາມວ່າແນວໃດ? ໂຕນີ້ເຮົາກະຫາວິທີຕອບມາໃສ່ໂຕນີ້ເນາະ. ຂໍ້ທີສາມນີ້ຄືກັນ ເພື່ອແທກຄວາມເຂັ້ມກະແສໄຟຟ້າສະຫຼັບ ຫຼື ຜົນລົບລະດັບໄຟຟ້າສະຫຼັບ ຈະໃຊ້ອຸປະກອນຫຍັງ? ອັນນີ້ເນາະ ເຮົາໄປຊອກຢູ່ໃນບົດຮຽນມີ. ແລ້ວບັດນີ້ໂຕທີ່ອາຈານຈະມາພາແກ້ ແລ້ວກະພາຄຳນວນແມ່ນຂໍ້ທີສາມ ຂໍ້ທີສີ່ເນາະ. ຂໍ້ທີສີ່ນີ້ແມ່ນໃນວົງຈອນໄຟຟ້າສະຫຼັບ I ແລະ ເວລາ T ເນາະ ຕາມສົມຜົນ I ເທົ່າກັບ 2 ຊິນ 314 T T ນີ້ແມ່ນເວລາເດີ ນີ້ເວລາ ຕາມສົມຜົນເນາະ ຕາມສົມຜົນແມ່ນ I I ນ້ອຍ ແລ້ວກະ T ແມ່ນ T ໂຕນີ້ ສັນຍະລັກຂອງມັນ. ຈົ່ງຊອກຫາຂໍ້ ກ ຄວາມເຂັ້ມກະແສໄຟຟ້າໃຫຍ່ສຸດ ຄວາມເຂັ້ມກະແສໄຟຟ້າໃຫຍ່ສຸດ. ບັດນີ້ຂໍ້ ຂ ນີ້ແມ່ນຄວາມຖີ່ ຄວາມຖີ່ແມ່ນໄດ້ຈາກໃສເນາະ. ແລ້ວບັດນີ້ຂໍ້ ຄ ນີ້ແມ່ນຄວາມເຂັ້ມກະແສໄຟຟ້າມີຜົນ ເຮົາມາເບິ່ງຂໍ້ສີ່ ມາແກ້ນຳກັນ ຢູ່ໃນບົດທີເທົ່າໃດລະ ຂໍ້ສີ່ເນາະ ໝາຍເປັນຂໍ້ສີ່ເລີຍ ໝາຍເປັນຂໍ້ສີ່ເລີຍເດີ. ໂອ້ຍ ສີ່ ຕົງມາເປັນຂໍ້ສາມວ່າ ໃສ່ບົດທີໃສ່ກ່ອນ ບົດທີນີ້ແມ່ນບົດທີ ບົດທີ 29 ເນາະ ບົດທີ 29 ຂໍ້ 4. ໂອ້ ມັນຕົກຢູ່ເທິງມາ ບໍ່ເປັນຫຍັງ. ຂຽນແບບນີ້ໃສ່ກໍໄດ້ ຂໍ້ 4 ເນາະ. ໃຫ້ເຂົ້າໃຈເທົ່ານັ້ນເດີ. ແລ້ວບັດນີ້ຂໍ້ 4 ນີ້ເຂົາໃຫ້ສົມຜົນມາແມ່ນ ສົມຜົນຂອງບົດເລກ ສົມຜົນຂອງບົດເລກແມ່ນເທົ່າໃດ? ສົມຜົນຂອງບົດເລກນີ້ແມ່ນ ເຂົາໃຫ້ i ນ້ອຍເນາະ i ນ້ອຍນີ້ເທົ່າກັບ 2 ຊິນເນາະ ຊິນ ເຂົາເປີດວົງເລັບຕົວນີ້ນະ ເຂົາເປີດວົງເລັບໃສ່ 314 t. ຈາກບົດເລກເຂົາໃຫ້ແຕ່ສ່ຳນີ້ເນາະ. ແລ້ວບັດນີ້ ໂຕຕໍ່ໄປເຮົາຈະ ຂໍ້ ກ ເນາະ ຕົວຢ່າງຂໍ້ ກ ຂໍ້ ກ ນີ້ແມ່ນເພິ່ນໃຫ້ເຮົາຊອກຫາ ຂໍ້ ກ ນີ້ແມ່ນຊອກຫາຄວາມເຂັ້ມເນາະ ຄວາມເຂັ້ມກະແສໄຟຟ້າສູງສຸດເນາະ ສູງສຸດກໍໄດ້ ຫຼືໃຫຍ່ສຸດ. ຈາກສົມຜົນ ບັດນີ້ນະ ເຮົາຈາກສົມຜົນ ຈາກສົມຜົນເດີ ຈາກສົມຜົນສອງຈ້ຳ. ເຮົາຂຽນສົມຜົນໃສ່ກ່ອນ. ຈາກສົມຜົນນີ້ແມ່ນ i i ນີ້ເທົ່າກັບ i max ເນາະ i max i ໃຫຍ່ສຸດຫັ້ນແຫຼະ i ໃຫຍ່ສຸດ ຊິນໂອເມກາ t ບາດນີ້ຊິນໂອເມກາ t ຊິນໂອເມກາ t ນີ້ ຈາກຕົວນີ້ ເຮົາທຽບໃສ່ຕົວເທິງ ຕົວນີ້ເຮົາປຽບທຽບເນາະ ປຽບທຽບກໍໄດ້ ປຽບທຽບສົມຜົນ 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 ແມ່ນເອົາຕົວເທິງນີ້ມາໃສ່ ນີ້ ສົມຜົນຕົວເທິງນີ້ກັບຕົວລຸ່ມນີ້ຄືກັນບໍ່ ຫຼືຕ່າງກັນ? ມາເບິ່ງນຳກັນເນາະ. ນີ້ ມັນເປັນຈັ່ງໃດ? i max ກັບ 2 ນີ້ແມ່ນໂຕດຽວກັນ ແລ້ວກໍໂອເມການີ້ເທົ່າກັບ 314 ເນາະ. ສະແດງວ່າຈາກຕົວນີ້ເຮົາໄດ້ກໍຄື i ເນາະ i ເທົ່າກັບເທົ່າໃດ? i max ຫັ້ນນະ i max i max ເທົ່າກັບ i max ນະ ເທົ່າກັບ 2 ອຳເປ ນີ້ນະ i max ເທົ່າກັບ 2 ອຳເປ. ແລ້ວກໍ W ເນາະ ຫຼືວ່າໂອເມກາ ບໍ່ແມ່ນ W ໂອເມການີ້ ຫຼືຄວາມມຸມເທົ່າກັບ 314 ຣາດຽນ ຣາດຽນຕໍ່ວິເນາະ. ຫົວໜ່ວຍຂອງມັນແມ່ນຕໍ່ວິ. ນີ້ ໄດ້ລະ. ບາດນີ້ຂໍ້ ກ ເນາະ ຂໍ້ ກ ເຮົາໄດ້ຈາກສົມຜົນຕົວນີ້ ຈາກສົມຜົນຕົວນີ້ເນາະ ຈາກສົມຜົນຕົວນີ້ i ນີ້ແມ່ນເທົ່າກັບຕົວນີ້ເລີຍ. ແລ້ວບາດນີ້ 314 ນີ້ເທົ່າກັບໂອເມກາ ເທົ່າຕົວນີ້ ແລ້ວເຮົາຈຶ່ງຂຽນໄດ້ຕົວລຸ່ມນີ້ເນາະ. ເຮົາຈຶ່ງຂຽນໄດ້ຕົວລຸ່ມນີ້ ນີ້ ຈຶ່ງຂຽນໄດ້ຕົວນີ້. ອັນນີ້ແມ່ນຄ່າຂອງ ຕົວນີ້ແມ່ນຄ່າຂອງ i ໃຫຍ່ສຸດເນາະ ຫຼືຄວາມເຂັ້ມກະແສໄຟຟ້າໃຫຍ່ສຸດ. ຕົວນີ້ແມ່ນຄ່າຂອງຄວາມໄວມຸມ. ສະນັ້ນຂໍ້ ກ ມັນຈະໝົດພຽງແຕ່ສ່ຳນີ້. ບາດນີ້ເຮົາມາເບິ່ງຂໍ້ ຂ ຂໍ້ ຂ ນີ້ແມ່ນ ຊອກຫາຄວາມຖີ່ເນາະ ຊອກຫາຄວາມຖີ່. ຄວາມຖີ່ນີ້ແຮ່ງງ່າຍເນາະ ຄວາມຖີ່ເນາະ. ໃຫ້ເຮົາຈັກສູດ ຕົວສູດໃດ? ຈັກສູດ ຈັກສູດ ຈັກສູດຕົວໃດ? ຈັກສູດຄືໂອເມກາເນາະ ໂອເມກາເທົ່າກັບເທົ່າໃດ? ເມື່ອກີ້ອາຈານເວົ້າ ໂອເມການີ້ເທົ່າກັບ 2 ປີ ປີຢູ່ໃສ? ມາຊອກປີ ປີຢູ່ນີ້ ມາຊອກປີ ປີຢູ່ນີ້ ຄູນໃຫ້ f ນ້ອຍ ແລ້ວບາດນີ້ເຮົາຖອນເອົາ f ນ້ອຍ ຖອນເອົາ f ນ້ອຍນີ້ເທົ່າກັບເທົ່າໃດ? ເທົ່າກັບໂອເມກາ. ໂອເມກາ ຫຼືຄວາມໄວມຸມ ສ່ວນໃຫ້ 2 ປີ 2 ປີແມ່ນຢູ່ໃສ? 2 ປີຢູ່ນີ້ເນາະ ເທົ່າກັບເທົ່າໃດ? ບາດນີ້ແທນຄ່າໃສ່ ໂອເມກາເຮົາກໍຮູ້ 314 ມາຄູນ ມາຫານໃຫ້ສອງ ຄູນໃຫ້ເທົ່າໃດ? ປີແມ່ນອອກຢູ່ 3.14 ນະ 3.14 ຄ່າຂອງມັນເທົ່າກັບຕົວນີ້ ຫຼືວ່າຕົວເທິງນີ້ອາຈານຈະເຮັດງ່າຍໆ ກໍຄື 3.14 ຄືກັນ ແລ້ວເອົາໄປຄູນໃຫ້ 100 ເອົາໄປຄູນໃຫ້ 100 ເອົາໄປຄູນໃຫ້ 100 ກັບຄືນອອກຢູ່ 314 ນີ້ຄືເກົ່າ ແລ້ວຕົວລຸ່ມນີ້ແມ່ນສອງ ສອງຄູນຄືເກົ່າ ອັນນີ້ນະ ສອງຄູນໃຫ້ 3.14 3.14 ແລ້ວ ບາດນີ້ເຮົາເຫັນຜົນອອກເລີຍ ເອົາ 3.14 3.14 ນີ້ຂັດກັນໝົດໄປ ຍັງເຫຼືອຢູ່ 100 ນີ້ຫານໃຫ້ສອງ 100 ຫານສອງນີ້ຍັງເຫຼືອເທົ່າໃດ? 100 ຫານສອງນີ້ສະແດງວ່າຍັງເຫຼືອຢູ່ 50 50 ເນາະ 50 ເຮີດ ຫົວໜ່ວຍຂອງຄວາມຖີ່ແມ່ນເທົ່າກັບເຮີດ. ສະນັ້ນ ຄ່າຂອງຂໍ້ ຂ ນີ້ແມ່ນໝົດສ່ຳນີ້. ເຮົາໄປເບິ່ງຂໍ້ ຄ ຂໍ້ ຄ ຊິເຮັດຈັ່ງໃດ? ບາດນີ້ນະ ຂໍ້ ຄ ຄວາມເຂັ້ມກະແສໄຟຟ້າມີຜົນ ບາດນີ້ນະ ຕົວນີ້ກໍແຮ່ງງ່າຍ ນຳໃຊ້ສູດເລີຍ ອັນນີ້ນະ ຈັກສູດເລີຍ ຈັກສູດຕົວໃດ? ຕົວນີ້ນະ ຈັກສູດ I I ມີຜົນເນາະ I ມີຜົນສ່ວນຫຼາຍຢູ່ບົດເລກ ຫຼືສ່ວນຫຼາຍຂຽນຢູ່ໃນຕຳລາແບບຮຽນນີ້ແມ່ນ ເຂົາໃຊ້ I ລ້າໆ ອາຈານກໍໃຊ້ I ລ້າໆຄືກັນເນາະ ຕົວນີ້ແມ່ນ I ກຳລັງສອງ ບໍ່ແມ່ນ I ກຳລັງສອງ I max I max ນີ້ແມ່ນ IM ສ່ວນໃຫ້ຮາກຂັ້ນສອງ ຮາກຂັ້ນສອງຂອງສອງ ແທນຄ່າໃສ່ I max ນີ້ແມ່ນຕົວເທິງນີ້ເຮົາໄດ້ກໍຄື 2 ອຳແປນີ້ ເອົາ 2 ອຳແປມາໃສ່ 2 ອຳແປຫານໃຫ້ຮາກຂັ້ນສອງຂອງສອງ ເອົາອອກເທົ່ານີ້ ຄັນຮາກອອກຈາກພູດໄດ້ບໍ່? ໄດ້ເນາະ ເອົາສອງຄູນໃຫ້ຫຍັງ? ຄູນໃຫ້ຮາກຂັ້ນສອງຂອງສອງ ແລ້ວຕົວລຸ່ມນີ້ເດ ຮາກຂັ້ນສອງຂອງສອງ ຄູນໃຫ້ຮາກຂັ້ນສອງຂອງສອງອີກ ຄູນໃຫ້ຮາກຂັ້ນສອງຂອງສອງອີກ ແລ້ວບາດນີ້ ຕົວຢ່າງຄືຕົວນີ້ເຮົາຄັດຕົວນີ້ອອກເນາະ ນີ້ ເວລາເຮົາຄັດຕົວນີ້ກັບຕົວນີ້ອອກ ກັບຄືນມາອອກຕົວນີ້ຄືເກົ່າ ແຕ່ເວລານີ້ອາຈານບໍ່ຢາກໄດ້ແບບນີ້ເນາະ ບໍ່ຢາກໄດ້ຄືສອງສ່ວນຮາກຂັ້ນສອງຂອງສອງ ແລ້ວອາຈານຈະຄັດຮາກອອກຈາກພູດ ແລ້ວມາຮອດນີ້ ເອົາສອງ ຮາກຂັ້ນສອງຂອງສອງນີ້ຄູນສອງ ຄູນກັນ ແລ້ວໄດ້ສີ່ ຮາກຂັ້ນສອງຂອງສີ່ ຮາກຂັ້ນສອງຂອງສີ່ອອກສອງ ສະນັ້ນສອງກັບສອງຢູ່ລຸ່ມ ສອງຕົວນີ້ກັບສອງ ສ່ວນໃຫ້ສອງ ພໍດີອອກຢູ່ຮາກຂັ້ນສອງຂອງສອງນະ ຮາກຂັ້ນສອງຂອງສອງ ຫຼືເທົ່າກັບເທົ່າໃດ? 1.41 ອຳແປ. ໝົດພຽງສ່ຳນີ້ນະ ຄ່າຂອງກະແສໄຟຟ້າມີຜົນມັນຈະອອກຢູ່ຮາກຂັ້ນສອງຂອງສອງ ສະແດງວ່າຂໍ້ທີສີ່ນີ້ມັນຈະແກ້ໝົດພຽງແຕ່ສ່ຳນີ້ນະ. ແລ້ວບາດນີ້ເຮົາຈະມາຕໍ່ ຫຼືມາເບິ່ງຕໍ່ຂໍ້ທີຫ້ານີ້. ຂໍ້ທີຫ້ານີ້ກໍງ່າຍໆເນາະ ບໍ່ໄດ້ຍາກເນາະ. ຂໍ້ທີຫ້ານີ້ແມ່ນໄຟຟ້າກະແສສະຫຼັບທີ່ໃຊ້ໃນເຮືອນ ເມື່ອໃຊ້ເຄື່ອງວັດໂວນແທກເນາະ ອ່ານຄ່າໄດ້ 220 ໂວນ ອັນນີ້ເດີ ແລະ ເຄື່ອງແທກອຳແປນີ້ອ່ານຄ່າໄດ້ຢູ່ 10 ມິລລີອຳແປ. ຈົ່ງຄິດໄລ່ຜົນລົບລະດັບໄຟຟ້າສູງສຸດ ແລ້ວກະຄວາມເຂັ້ມກະແສໄຟຟ້າໃຫຍ່ສຸດ. ໂອ້ ອັນນີ້ກໍງ່າຍເນາະ. ອັນນີ້ແມ່ນເຮົາໃສ່ຂໍ້ທີຫ້າ ຂໍ້ທີຫ້າ ຂໍ້ທີຫ້າ ເຮົາມາເບິ່ງຂໍ້ ກ ຫຼືວ່າເຮົາມາເອົາຫົວບົດໃຫ້ຮູ້ກ່ອນກໍໄດ້ ໃຫ້ຮູ້ກ່ອນ. ຈາກບົດເລກເຮົາຮູ້ຫຍັງ? ເຮົາ ຮົາຮູ້ກໍຄື U max ເນາະ U ມີຜົນຊະ U ມີຜົນເທົ່າກັບ ໂຕທີ່ເຮົາຕ້ອງການແມ່ນ U ສູງສຸດ 220 ໂວນ 220 ໂວນ. ແລ້ວກໍບັດນີ້ໂຕທີ່ເຮົາຕ້ອງການກໍຄື U ມີຜົນ U ມີຜົນ ເອົາ ບໍ່ແມ່ນ U ມີຜົນ U max ເນາະ U max ເທົ່າກັບເທົ່າໃດ ຕົວນີ້ເນາະ ເທົ່າກັບເທົ່າໃດ ເທົ່າກັບເທົ່າໃດ? ບັດນີ້ໂຕຕໍ່ໄປນີ້ແມ່ນ I ນີ້ I I ມີຜົນເທົ່າກັບເທົ່າໃດ? 10 ມິນລີອຳແປ. ໂອ້ ແຮງງ່າຍເນາະ ຕົວນີ້ເນາະ 10 ມິນລີອຳແປ. ບັດນີ້ I ເດ້ I ມີຜົນເດ້ I max ເດ້ ເທົ່າກັບເທົ່າໃດ? I max ເທົ່າກັບເທົ່າໃດ? ບົດໃຫ້ຮູ້ ມັນຈະມີແຕ່ສ່ຳນີ້. ແລ້ວບັດນີ້ ເຮົາມາເອົາຊອກຫາ U ກ່ອນ ອັນນີ້ນະ ຄູນລົບເນາະ ຄູນລົບລະດັບໄຟຟ້າສູງສຸດ ຕົວນີ້ນະ ສູງສຸດ ຈາກສູດເລີຍ ອັນນີ້ນະ ເອົາແບບງ່າຍໆເລີຍນະ ຈາກສູດ ສູດຕົວໃດ? ກໍຄືສູດຕົວເທິງເມື່ອກີ້ນະ U ມີຜົນເນາະ U ລະລານີ້ແຫຼະ U ມີຜົນເທົ່າກັບເທົ່າໃດ? ເທົ່າກັບ U max ບັດນີ້ນະ ໃສ່ U max ເດ້ ນີ້ນະ ໃສ່ U max ສ່ວນໃຫ້ຮາກຂັ້ນສອງຂອງສອງ ໃສ່ຮາກຂັ້ນສອງຂອງສອງ ແທນຄ່າໃສ່. ເອົ້າ ບັດນີ້ຍັງບໍ່ໄດ້ແທນຄ່າເນາະ ຖອນເອົາ ບັດນີ້ນະ ຖອນເອົາ U ສູງສຸດນີ້ ຖອນເອົາ U ສູງສຸດເທົ່າກັບເທົ່າໃດ? ເທົ່າກັບ U ຕົວນີ້ເນາະ U ນີ້ແມ່ນເທົ່າກັບເທົ່າໃດ? 220 ຄູນຮາກຂັ້ນສອງຂອງສອງ ອັນນີ້ນະ ຄູນຮາກຂັ້ນສອງຂອງສອງ ຫົວໜ່ວຍຂອງມັນແມ່ນໂວນນີ້ ໝົດພຽງສ່ຳນີ້ເດ້. ເຮົາເອົາຮາກຂັ້ນສອງຂອງສອງນີ້ຄູນໃຫ້ຕົວນີ້ຊື່ໆ ແລະໄດ້ U max ເລີຍ. ບັດນີ້ຕົວນີ້ມັນຈະແກ້ໝົດສ່ຳນີ້ ແລ້ວເຮົາມາຊອກຫາຄວາມເຂັ້ມກະແສໄຟຟ້າ ໃຫຍ່ສຸດເນາະ ຄວາມເຂັ້ມ ຄວາມເຂັ້ມກະແສໄຟຟ້າໃຫຍ່ສຸດ ຕົວນີ້ນະ ໃຫຍ່ສຸດເດ້ ອັນນີ້ ຈາກສູດເລີຍ ຈາກສູດຕົວໃດ? ຈາກສູດ ສູດແມ່ນ I ເທົ່າກັບເທົ່າໃດ? I ນີ້ເທົ່າກັບ I max ຄືກັນ ນີ້ນະ I max ນີ້ ສ່ວນໃຫ້ຮາກຂັ້ນສອງຂອງສອງ ແລ້ວບັດນີ້ເຮົາຖອນເອົາ I max ຖອນເອົາ I max ເທົ່າກັບເທົ່າໃດ? ຖອນເອົາ I max ເທົ່າກັບ 10 ເນາະ ຄູນໃຫ້ຮາກຂັ້ນສອງຂອງສອງ ອັນນີ້ນະ ນີ້ ຄູນໃຫ້ຮາກຂັ້ນສອງຂອງສອງ ຫົວໜ່ວຍຂອງມັນແມ່ນມິນລີອຳແປ ໃສ່ມິນລີອຳແປໃສ່ ນີ້ກໍພໍໄດ້ສ່ຳນີ້. ເພາະວ່າຍ້ອນຫຍັງເຮົາຈຶ່ງໃສ່ມິນລີອຳແປ ຕົວເທິງນີ້ເຮົາບໍ່ໄດ້ປ່ຽນເນາະ ມິນລີອຳແປ ເຮົາກໍກັບຄືນມາຮອດນີ້ I ສູງສຸດນີ້ກໍເຮົາໃສ່ມິນລີອຳແປຄືກັນ. ສະນັ້ນວິດີໂອນີ້ອາຈານຈະສອນແຕ່ສອງຂໍ້ນີ້ ພໍກ່ອນເນາະ ສ່ຳນີ້ກ່ອນ ແລ້ວໄປຕິດຕາມເບິ່ງວິດີໂອຕໍ່ໄປ ມັນຈະໄປສອນຕໍ່ຂໍ້ທີຫົກນີ້. ສະນັ້ນວິດີໂອນີ້ຈົບພຽງສ່ຳນີ້ ຂໍຂອບໃຈ.